ໃນຕອນເຊົ້າວັນທີ 13 ກຸມພາ 2026 ກະຊວງກະສິກຳ ແລະ ສິ່ງແວດລ້ອມ ຮ່ວມກັບກະຊວງການເງິນ ໄດ້ຈັດພິທີການຈັດຕັ້ງປະຕິບັດການສະສາງລົດຂອງລັດ ໃຫ້ພະນັກງານບຳນານ, ຄອບຄົວພະນັກງານເສຍຊີວິດ ແລະ ພະນັກງານປະຈຳການກະຊວງກະສິກຳ ແລະ ສິ່ງແວດລ້ອມ ຈຳນວນ 94 ທ່ານ ທີ່ນຳໃຊ້ລົດຂອງລັດຄັ້ງທີ 8 ຂຶ້ນທີ່ສະໂມສອນກະຊວງກະສິກຳ ແລະ ປ່າໄມ້. ໂດຍການເຂົ້າຮ່ວມຂອງທ່ານ ສຸພັນດອນ ວໍລະວົງ ຫົວໜ້າພະແນກຊັບສິນຂອງລັດ ຫ້ອງການກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ສົມສະຫວັນ ຫຼວງພະໄຊ ຫົວໜ້າພະແນກຄຸ້ມຄອງສັງຫາລິມະຊັບ ກະຊວງການເງິນ, ມີບັນດາຜູ້ຕາງໜ້າຈາກກົມພາສີ ກະຊວງການເງິນ ແລະ ກົມຂົນສົ່ງ ກະຊວງໂຍທາທິການ ແລະ ຂົນສົ່ງ, ພະນັກງານບຳນານ ແລະ ປະຈຳການເຂົ້າຮ່ວມ. ທ່ານນາງ ສົມສະຫວັນ ຫຼວງພະໄຊ ຫົວໜ້າພະແນກຄຸ້ມຄອງສັງຫາລິມະຊັບ ກະຊວງການເງິນ ໄດ້ຂຶ້ນຜ່ານຂໍ້ຕົກລົງສະບັບເລກທີ 3689/ກງ ລົງວັນທີ 21 ຕຸລາ 2025 ວ່າດ້ວຍການສະສາງລົດພະນັກງານບຳນານ, ຄອບຄົວພະນັກງານເສຍຊີວິດ ແລະ ພະນັກງານປະຈຳການກະຊວງກະສິກຳ ແລະ ປ່າໄມ້ ຊຸດທີ 8 ເຊິ່ງປະກອບມີ 94 ທ່ານ ຕາມໜັງສືສະເໜີຂອງກະຊວງກະສິກຳ ແລະ ປ່າໄມ້ ໃນເມື່ອກ່ອນ ສະບັບເລກທີ 2116/ກປ ລົງວັນທີ 18 ມິຖຸນາ 2025. ຈຸດປະສົງຂອງພິທີໃນຄັ້ງນີ້ແມ່ນເພື່ອຕີລາຄາ ແລະ ສະສາງລົດຂອງລັດໃຫ້ແກ່ພະນັກງານບຳນານ ແລະ ພະນັກງານປະຈຳການ ທີ່ໄດ້ເອົາໄປນຳໃຊ້ໃນໄລຍະຜ່ານມາ ດ້ວຍການຂາຍນະໂຍບາຍ ແລະ ໂອນກຳມະສິດໃຫ້ຢ່າງຂາດຕົວ. ພ້ອມນີ້, ໃນພິທີໄດ້ມີການກວດກາຕີລາຄາມູນຄ່າຂອງລົດແຕ່ລະຄັນ ເພື່ອປະກອບເອກະສານສັນຍາຊື້ຂາຍ, ພ້ອມທັງໄດ້ມີການປົດປ້າຍທະບຽນ, ປ້າຍລັດບໍລິການອອກ, ປະກອບເອກະສານສະສາງໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບຫຼັກການ. ສຳລັບງົບປະມານການຂາຍລົດຂອງລັດທັງໝົດ ແມ່ນມອບເງິນເຂົ້າງົບປະມານແຫ່ງລັດ ແລະ ການຊຳລະແມ່ນໃຫ້ຊຳລະເປັນງວດດຽວ. ທັງນີ້ກໍເພື່ອເປັນການປັບປຸງວຽກງານການຄຸ້ມຄອງພາຫະນະຂອງລັດ ໂດຍນຳໃຊ້ລະບົບໂປຣແກຣມ QR Code ເພື່ອສະດວກໃນການຕິດຕາມ ແລະ ສະດວກໃນການແຍກປະເພດລົດທີ່ນຳໃຊ້ທາງລັດຖະການ ແລະ ລົດເອກະຊົນທີ່ຈະນຳໃຊ້ໃນຕໍ່ໜ້າອີກດ້ວຍ.